ເຫດການອັກຄີໄພໄຟໄໝ້ເຮືອນທີ່ສັງຄົມໃຫ້ຄວາມສົນໃຈ, ໂດຍສະເພາະກໍແມ່ນເຫດການອັກຄີໄພຢູ່ທີ່ນະຄອນຫຼວງພະບາງ ທີ່ໄດ້ສ້າງຜົນເສຍຫາຍຕໍ່ເຮືອນຂອງປະຊາຊົນແປດຫຼັງຄາເຮືອນໃນຕົ້ນປີທີ່ຜ່ານມາ ແລະ ລ່າສຸດຄະດີພິກກາຍເປັນເຫດການປຸ້ນຊັບຂອງຊາວຈີນ ແລະ ຄາດຕະກຳເພື່ອທຳລາຍຫຼັກຖານ. ຈາກເຫດການອັກຄີໄພໄຟໄໝ້ເຮືອນປະຊາຊົນໃນຄ່ຳວັນທີ 3 ມັງກອນ 2026 ເວລາ 1 ໂມງເຊົ້າມືດ, ໂດຍທາງເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນໄດ້ຮັບແຈ້ງທາງໂທລະສັບຈາກອຳນາດການປົກຄອງບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງວ່າ ໄດ້ມີເຫດການອັກຄີໄພໄຟໄໝ້ເຮືອນຂອງປະຊາຊົນຢູ່ບ້ານວັດທາດ ນະຄອນຫຼວງພະບາງ. ພາຍຫຼັງໄດ້ຮັບແຈ້ງ, ທາງເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດຕົວຈິງ, ເຫັນວ່າມີມູນຄວາມຈິງແທ້, ພົບເຫັນເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນແປດຫຼັງຄາ, ໃນນັ້ນເສຍຫາຍຫຼາຍສົມຄວນຫ້າຫຼັງຄາ, ເສຍຫາຍທຳມະດາສາມຫຼັງຄາ, ພົບເຫັນຜູ້ເສຍຊີວິດຈຳນວນສອງຄົນຄື ນາງ ຢາງ ຝົງຈຽວ ອາຍຸ 35 ປີ ເມຍທ້າວ ເຊີນຫຼົງ ອາຊີບຄ້າຂາຍ ສັນຊາດຈີນ, ປັດຈຸບັນພັກເຊົາຢູ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ນາງ ຊຸນ ຊືຢາງ ອາຍຸ 5 ປີ ສັນຊາດຈີນ ລູກຂອງທ້າວ ເຊີນຫຼົງ. ຈາກເຫດການທີ່ເກີດຂຶ້ນ, ຫຼາຍຄົນກໍເຊື່ອວ່າເປັນເຫດອັກຄີໄພໄຟໄໝ້ເຮືອນທົ່ວໄປ ຄືກັບຫຼາຍກໍລະນີທີ່ຜ່ານມາ. ແຕ່ພາຍຫຼັງເມື່ອເຈົ້າໜ້າທີ່ໄດ້ທຳການສືບສວນສອບສວນເກັບກຳຂໍ້ມູນຫຼັກຖານຈຶ່ງຮູ້ວ່າ ເຫດອັກຄີໄພຄັ້ງນີ້ແມ່ນເກີດມາຈາກການປຸ້ນຊັບແລ້ວຄາດຕະກຳທຳລາຍຫຼັກຖານ, ເຊິ່ງຜູ້ທີ່ລົງມືກໍ່ເຫດແມ່ນທ້າວ ຍຸຍ ເຟິງຖົງ ສັນຊາດຈີນ. ຜ່ານການຕິດຕາມຂອງເຈົ້າໜ້າທີ່ມາເຖິງວັນທີ 4 ມັງກອນ 2026 ຈຶ່ງສາມາດຈັບຕົວທ້າວ ຍຸຍ ເຟິງຖົງ ໄດ້ຢູ່ບໍ່ເຕັນ ແຂວງຫຼວງນ້ຳທາ. ຜ່ານການສອບສວນທ້າວ ຍຸຍ ເຟິງຖົງ ອາຍຸ 43 ປີ ອາຊີບຄ້າຂາຍ ສັນຊາດຈີນ ເມືອງຊາງລິງ ແຂວງຈິນລິນ, ປັດຈຸບັນພັກເຊົາຢູ່ຫ້ອງແຖວບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາ ໄດ້ໃຫ້ການຮັບສາລະພາບວ່າ ໄດ້ລົງມືປຸ້ນຊັບຄາດຕະກຳນາງ ຢາງ ຝົງຈຽວ ແລະ ນາງ ຊຸນ ຊືຢາງ ແທ້. ຈາກນັ້ນຈຶ່ງໄດ້ທຳລາຍຫຼັກຖານດ້ວຍການຈູດເຮືອນ. ໃນນີ້ທ້າວ ຍຸຍ ເຟິງຖົງ ໄດ້ໃຫ້ການຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໃນໄລຍະປີ 2023 ຜູ້ກ່ຽວໄດ້ລົງທຶນທຸລະກິດຮ້ານຂາຍໝາກໄມ້ຢູ່ຊຽງຮຸງ ປະເທດຈີນ ຮ່ວມກັບທ້າວ ເຊີນຫຼົງ ຄົນສັນຊາດຈີນ ເປັນຈຳນວນເງິນ 100,000 ຢວນ ຫຼື ປະມານ 300 ລ້ານກີບ. ພາຍຫຼັງດຳເນີນທຸລະກິດແລ້ວ, ທ້າວ ເຊີນຫຼົງ ແມ່ນບໍ່ໄດ້ແບ່ງປັນຜົນກຳໄລໃຫ້ຈົນເຖິງປັດຈຸບັນ, ເຊິ່ງໄດ້ທວງຖາມຫຼາຍຄັ້ງ, ແຕ່ທ້າວ ເຊີນຫຼົງ ກໍບໍ່ຍອມແບ່ງປັນເງິນໃຫ້. ຈາກນັ້ນທ້າວ ເຊີນຫຼົງ ກໍໄດ້ມາເຮັດທຸລະກິດຢູ່ແຂວງຫຼວງພະບາງ. ຈົນເຖິງປັດຈຸບັນຜູ້ກ່ຽວຈຶ່ງເກີດມີແນວຄິດຄຽດແຄ້ນ. ຕົກມາເຖິງວັນທີ 31 ທັນວາ 2025 ຜູ້ກ່ຽວຈຶ່ງມາປະເທດລາວ, ພໍມາຮອດໄດ້ມາພັກເຊົາຢູ່ບໍ່ເຕັນ ແຂວງຫຼວງນ້ຳທາ. ຮອດວັນທີ 2 ມັງກອນ 2026 ເວລາປະມານ 8 ໂມງ, ຜູ້ກ່ຽວຈຶ່ງເຊົ່າລົດຈັກແລ້ວຂັບຂີ່ອອກຈາກແຂວງຫຼວງນ້ຳທາມາແຂວງຫຼວງພະບາງ ເພື່ອມາທວງຖາມເອົາເງິນນຳທ້າວ ເຊີນຫຼົງ ຢູ່ຮ້ານຂາຍເຄື່ອງວັດຖຸມີຄ່າຢູ່ບ້ານວັດທາດ ນະຄອນຫຼວງພະບາງ, ແຕ່ບໍ່ພົບເຫັນທ້າວ ເຊີນຫຼົງ, ຈຶ່ງໄດ້ຕິດຕາມຮອດເວລາປະມານ 23 ໂມງ ຈຶ່ງເຫັນນາງ ຢາງ ຝົງຈຽວ ແລະ ນາງ ຊຸນ ຊືຢາງ ເມຍ ແລະ ລູກຂອງທ້າວ ເຊີນຫຼົງ ຂັບຂີ່ລົດໄຟຟ້າມາຈອດໜ້າຮ້ານ. ຜູ້ກ່ຽວຈຶ່ງໄດ້ເຂົ້າໄປຈັບຕົວນາງ ຢາງ ຝົງຈຽວ ໄວ້, ແຕ່ນາງ ຢາງ ຝົງຈຽວ ໄດ້ແລ່ນອອກມານອກຮ້ານ. ຜູ້ກ່ຽວໄດ້ໄລ່ຕາມແລ້ວໃຊ້ປືນຍີ່ຫໍ້ CF ຈີ້ຂົ່ມຂູ່ພາຕົວກັບເຂົ້າໄປໃນຮ້ານ ພ້ອມທັງປິດປະຕູ. ເວລານັ້ນ ນາງ ຊຸນ ຊືຢາງ ໄດ້ຮ້ອງໄຫ້. ຜູ້ກ່ຽວຈຶ່ງບັງຄັບໃຫ້ນາງ ຢາງ ຝົງຈຽວ ຜູ້ເປັນແມ່ ເອົາຖົງຢາງຄຸມຫົວໄວ້ຈົນໝົດສະຕິ, ຈຶ່ງບັງຄັບໃຫ້ນາງ ຢາງ ຝົງຈຽວ ຂຶ້ນໄປຊັ້ນສອງຫ້ອງນອນ. ເວລານັ້ນນາງ ຢາງ ຝົງຈຽວ ຮ້ອງຂໍຄວາມຊ່ວຍເຫຼືອ. ຜູ້ກ່ຽວຈຶ່ງໃຊ້ມືບີບຄໍບັງຄັບໃຫ້ເປີດຕູ້ເຊັບເອົາເງິນ ແລະ ວັດຖຸມີຄ່າໃສ່ກະເປົາຂອງຜູ້ກ່ຽວ, ຈຶ່ງລົງມາເພື່ອຈະຫຼົບໜີ. ເວລານັ້ນແມ່ນໄດ້ຍິນສຽງນາງ ຢາງ ຝົງຈຽວ ລົມໂທລະສັບ, ຜູ້ກ່ຽວຈຶ່ງກັບຂຶ້ນໄປຫາ. ຂະນະນັ້ນນາງ ຢາງ ຝົງຈຽວ ໄດ້ເວົ້າວ່າ ປັດຈຸບັນໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດແລ້ວ. ເມື່ອໄດ້ຍິນແນວນັ້ນ, ຜູ້ກ່ຽວຈຶ່ງໃຊ້ມືບີບຄໍນາງ ຢາງ ຝົງຈຽວ ຈົນໝົດສະຕິ, ຈຶ່ງກັບລົງມາຊັ້ນລຸ່ມ ເອົານ້ຳມັນຢູ່ຮ້ານເທໃສ່ເຄື່ອງຢູ່ໃນຮ້ານ ແລ້ວໃຊ້ໄຟຈູດເພື່ອທຳລາຍຫຼັກຖານ. ຈາກນັ້ນໄດ້ປິດປະຕູຮ້ານ ແລ້ວຂັບຂີ່ລົດຈັກເອົາໂທລະສັບຂອງນາງ ຢາງ ຝົງຈຽວ ໂຍນຖິ້ມໃສ່ຫຼັງຄາເຮືອນປະຊາຊົນຢູ່ເສັ້ນທາງແຄມນ້ຳຄານ ບ້ານອາໄພ ນະຄອນຫຼວງພະບາງ, ແລ້ວຈຶ່ງຂັບຂີ່ຫຼົບໜີໄປຕາມເສັ້ນທາງເລກທີ 13 ເໜືອ ໄດ້ປະມານ 160 ກິໂລແມັດ, ຈຶ່ງເອົາປືນໂຍນຖິ້ມແຄມທາງ ແລ້ວຂັບຂີ່ລົດຈັກໄປແຂວງ ງຫຼວງນ້ຳທາ ກັບໄປພັກຢູ່ໂຮງແຮມບໍ່ຊາບຊື່. ຮອດເວລາປະມານ 12 ໂມງຂອງວັນທີ 4 ມັງກອນ 2026 ຈຶ່ງຖືກເຈົ້າໜ້າທີ່ກັກຕົວມາທຳການສອບສວນ. ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຫຼວງພະບາງເຫັນວ່າ ການກະທຳຂອງທ້າວ ຍຸຍ ເຟິງທົງ ແມ່ນເປັນການກະທຳຜິດຕໍ່ກົດໝາຍອາຍາມາດຕາ 230, 188, 383 ໃນຂໍ້ຫາການປຸ້ນຊັບ, ຄາດຕະກຳ ແລະ ການທຳລາຍຫຼັກຖານໂດຍແທ້ຈິງ, ເປັນການກະທຳຜິດຢ່າງໂຫດຮ້າຍປ່າເຖື່ອນ, ສ້າງຄວາມເສຍຫາຍທາງດ້ານຊີວິດ, ວັດຖຸຊັບສິນຂອງບຸກຄົນອື່ນ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຊິ່ງຜິດຕໍ່ປະມວນກົດໝາຍອາຍາທີ່ໄດ້ກຳນົດໄວ້. ສາເຫດທີ່ຜູ້ກ່ຽວລົງມືກະທຳຜິດໃນຄັ້ງນີ້ຍ້ອນວ່າ ຜູ້ກ່ຽວ ແລະ ທ້າວ ເຊີນຫຼົງ ໄດ້ລົງທຶນຮ່ວມທຸລະກິດຄ້າຂາຍໝາກໄມ້ຢູ່ປະເທດຈີນ ແລ້ວບໍ່ໄດ້ຮັບຜົນປະໂຫຍດແບ່ງປັນ, ຈຶ່ງເກີດມີແນວຄິດບໍ່ພໍໃຈ, ຈຶ່ງລົງມືກໍ່ເຫດ. ຕໍ່ກັບເຫດການ, ທາງເຈົ້າໜ້າທີ່ຈະສືບຕໍ່ທຳການສືບສວນສອບສວນຂະຫຍາຍຜົນເກັບກູ້ວັດຖຸຂອງກາງຄະດີ ເພື່ອເຮັດໃຫ້ຈະແຈ້ງ, ດຳເນີນໄປຢ່າງຄົບຖ້ວນ, ຮອບດ້ານ ແລະ ພາວະວິໄສຕາມຂັ້ນຕອນຂອງກົດໝາຍ ແລະ ສືບຕໍ່ດຳເນີນຄະດີຕໍ່ທ້າວ ຍຸຍ ເຟິງທົງ ຕາມກົດໝາຍ.